ະບາຍດີທຸກຄົນ. ມື້ນີ້ກະໃຫ້ທີໂກ້ເປັນມືກ້ອງໃຫ້ເນາະ. ເບິ່ງເຮືອນຫຼັງນີ້ວ່າເຮັດຮອດໃສແລ້ວເນາະ. ກະມື້ນີ້ກະມາເບິ່ງເຂົາເຈົ້າອະນາໄມສະໜາມອັນນີ້ ນີ້ ແຖວນີ້ນີ້ ອະນາໄມ ເພື່ອວ່າຊິໄດ້ໂບກຝານີ້ແດ່ ເພາະວ່າຊາຍມັນຫຼາຍໂພດເນາະ. ກະເຄຍໄປອອກໄປທາງນີ້ນຳແດ່ເນາະ. ກັບໜ້າວຽກປັດຈຸບັນກໍຄືເກັບວຽກກະໂຫຼເນາະ ກະກຽມວຽກສີເນາະ. ຊິແລ້ວແລ້ວແຫຼະຫຼັງນີ້ ບໍ່ກາຍເດືອນ 6 ນີ້ໃຫ້ໄດ້ຢູ່ ຖືວ່າແລ້ວ 80-90% ລະ ຍັງແຕ່ໜ້ອຍດຽວເນາະ. ອົດໃຈລໍອີກໜ້ອຍໜຶ່ງ ແລ້ວຊິພາມາຣີວິວເບິ່ງວ່າເຮືອນຫັ້ນເປັນແນວໃດ. ກະຊິພາຣີວິວເບິ່ງຂ້າງໃນເນາະ. ໂອເຄ ມາເລີຍ. ສີເປັນສີແທ້ແລ້ວເນາະ. ຝານີ້ກໍເປັນສີແທ້ລະ ອັນນີ້ຍັງເປັນສີຮອງພື້ນຢູ່. ອັນນີ້ຈະເປັນຫ້ອງໂຖງເດີ ຫ້ອງໂຖງ. ອັນນີ້ຈະເປັນຫ້ອງນອນ ຫ້ອງນອນທີ່ມີຫ້ອງນ້ຳຕິດ ຈະເປັນຫ້ອງນອນໃຫຍ່ ແລະ ສອງຫ້ອງນອນທາງຫຼັງບ້ານ. ເຂົ້າມາສ່ວນທາງນີ້ກໍເປັນຫ້ອງຄົວເນາະ ຫ້ອງຄົວກັບຫ້ອງນ້ຳ ແລ້ວກໍຫຼັງບ້ານເນາະ. ຊິປະມານນີ້ທຸກຄົນເນາະ. ເຮືອນພໍດີຢູ່ ພໍດີງາມ. ນີ້ຈະເປັນຫ້ອງນອນໃຫຍ່ ເປັນ 4 ຫ້ອງ 6 ເນາະ. ນີ້ຈະເປັນຫ້ອງໂຖງ ສ່ຳນີ້ແຫຼະ ພໍດີຢູ່ນະ. ເຮືອນໃຫຍ່ໜ້ອຍກໍອະນາໄມບໍ່ໄຫວ. ຊິພາໄປເບິ່ງຫຼັງບ້ານເນາະ. ຫຼັງບ້ານຫັ້ນປະມານນີ້. ນີ້ຊ່າງກຳລັງເກັບບົວຢູ່ ນີ້. ໂອເຄ ສ່ຳນີ້ກ່ອນທຸກຄົນ. ດຽວເວລາກໍຈຶ່ງມາຣີວິວໃໝ່ເນາະ. ແລ້ວລະເປັນແນວໃດ.